ເອົາ ສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ກະ FC ເພິ່ນກະຖາມຂ່າວໆເນາະ ຂ່າວໆ ອັນເລື່ອງ YouTube ເນາະທຸກຄົນ ເປັນຈັ່ງໃດທີ່ວ່າມັນຖືກອັນ ເຈົ້າ ອັນປິດກັ້ນ ຫຼືວ່າໂດນຍຶດເຄື່ອງມືເນາະ. ຈັກຊິວ່າຈັ່ງໃດເນາະທຸກຄົນເອີຍ ສາວສີກະບາງເທື່ອກະຕັດໃຈໄດ້ແຫຼະເນາະ ວ່າຈະສ້າງຊ່ອງໃໝ່ອີ່ຫຍັງກະຍັງບໍ່ໄດ້ສ້າງຢູ່ເນາະ ເພາະມັນກະມີຫຼາຍສາເຫດຢູ່ ຄ່ອຍເປັນຄ່ອຍໄປເນາະທຸກຄົນ. ທີ່ວ່າມີຫຼາຍຊ່ອງ ຊ່ອງໃຫຍ່ເນາະທຸກຄົນເນາະ ຊ່ອງນ້ອຍ ຊ່ອງໃຫຍ່ທີ່ວ່າມັນຖືກອັນ ໂດນປິດຊ່ອງໄປເນາະ. ໜຶ່ງໃນຫັ້ນກະມີສາວສີເນາະທຸກຄົນ ທີ່ວ່າຖືກປິດຊ່ອງໄປ. ທີ່ຈິງຊ່ອງສາວສີກະເປັນຊ່ອງນ້ອຍໆເນາະ ຊ່ອງບໍ່ໃຫຍ່ຫັ້ນນະທຸກຄົນ ແຕ່ວ່າສາວສີກະພະຍາຍາມເຮັດມາກະປະມານ 3 ປີ 4 ປີໄດ້ເນາະທຸກຄົນເນາະ ເຮັດຕັ້ງແຕ່ສາວສີຢູ່ຮ້ານອາຫານເນາະທຸກຄົນເນາະ. ແລ້ວກະມັນຖືກປິດໄປ ສາວສີກະບໍ່ຈັກຄວນຊິເຮັດເນາະ ກະເລີຍປ່ອຍໄປກ່ອນຊ່ວງນີ້ທຸກຄົນ ເພາະວ່າຄັນວ່າເຮັດໃໝ່ສ້າງໃໝ່ ເຂົາຕ້ອງອັນມີອີເມວ ມີອີ່ຫຍັງໃໝ່ເບິດ. ເຫັນຊ່ອງໃຫຍ່ເພິ່ນອອກມາເວົ້າວ່າ ຄັນແບບອັນປ່ຽນຊ່ອງກໍຄືແບບຕ້ອງປ່ຽນໂທລະສັບໃໝ່ ເຄື່ອງໃໝ່ເນາະທຸກຄົນ. ໂອ້ຍ ເຄື່ອງໃໝ່ໃສ່ ເຄື່ອງນີ້ກະໃຊ້ຕັ້ງແຕ່ຢູ່ຮ້ານອາຫານທຸກຄົນ ໂທລະສັບເຄື່ອງນີ້ຫະ ໂທລະສັບເສຍ ບາງເທື່ອຄຸຍດົນໆໄປມັນກະເບີໆເນາະ ຖ່າຍຮູບມັນກະອັນຈະສັ່ນໆແລ້ວແຫຼະເນາະ. ອັນພຸ້ນແຫຼະ ເທົ່າເກັບເງິນໄດ້ພຸ້ນແຫຼະທຸກຄົນເອີຍ ເພາະວ່າໂທລະສັບກະບໍ່ແມ່ນວ່າຈະຊື້ມາແບບຫຼິ້ນໆຊື່ໆເນາະ. ສຳລັບສາວສີມັນກະມີແບບວ່າສ້າງທາງໂລກອອນລາຍເນາະທຸກຄົນເນາະ. ໂຕໃດທີ່ແບບວ່າມັນພໍຈະໄດ້ ພໍແບບເປັນເງິນແດ່ ສາວສີກະເຮັດເນາະທຸກຄົນ. ຄືແບບເປັນ YouTube ຫຼືວ່າອີ່ຫຍັງນີ້ກະ ຄັນມັນຫຼິ້ນໆໄປເນາະ ກະຄັນມັນຜ່ານແລ້ວກະດີເນາະ ມັນຜ່ານນີ້ກະໄດ້ເງິນຢູ່ເນາະທຸກຄົນເນາະ. ແຕ່ວ່າຄັນຊິມາເອົາມາເປັນອາຊີບຫຼັກນີ້ກະບໍ່ຄ່ອຍປານໃດເນາະທຸກຄົນ. ບາງຄົນກະບອກວ່າ ເອົ້າ ອັນຢູ່ບ້ານເນາະ ຄ້າຍໆແບບວ່າ ອັນ ກະຫາຖ່າຍອີ່ຫຍັງຄືເຂົາເຈົ້ານີ້ ຈັ່ງຊີ້ ຖ່າຍ ແຕ່ວ່າມື້ໃດທີ່ເຮົາເມື່ອຍ ເຮົາອ່ອນລ້າເນາະທຸກຄົນ ຄັນເຮົາບໍ່ມີຄລິບລົງກະຖືວ່າແບບຈົບເລີຍ ມັນກະບໍ່ໄດ້ອີກເນາະ. ແລ້ວກະບໍ່ມີຍອດວິວອີ່ຫຍັງ ມັນກະບໍ່ໄດ້ອີກທຸກຄົນ. ເລື່ອງການເຮັດອັນນີ້ມັນຕ້ອງ ສຽງລົດເນາະທຸກຄົນ ເພາະວ່າຮ້ານມັນຕິດແຄມທາງ ມັນຕ້ອງອັນພະຍາຍາມເນາະທຸກຄົນ ແບບຕ້ອງມີຄວາມຄິດສ້າງສັນຕະຫຼອດເວລາລະທຸກຄົນເນາະ. ຄັນແບບຍິ່ງເຮົາອັນມາທຳງານແບບຄືສາວສີທຳງານຢູ່ນີ້ນະທຸກຄົນ ແບບບໍ່ໄດ້ໄປທາງໃດເລີຍ ບໍ່ມີອີ່ຫຍັງໃຫ້ເບິ່ງເລີຍເນາະທຸກຄົນເນາະ. ຄັນແບບວ່າ ຄັນໄດ້ລົງມືແບບເຮັດ YouTube ກະບາງຄົນກະໄປສາຍບຸນ ສາຍກິນ ສາຍປາຕີ້ ສາຍຫຼິ້ນ ສາຍທ່ຽວ ສາຍອີ່ຫຍັງກະແລ້ວແຕ່ເນາະທຸກຄົນເນາະ. ແຕ່ວ່າຂອງສາວສີມັນເປັນແບບປະໂຫຍດບອກເລົ່າຫຼາຍກວ່າເນາະທຸກຄົນ ເພາະວ່າສາວສີບໍ່ໄດ້ໄປແບບນັ້ນເນາະ. ອັນນີ້ກະຂໍໂທດຂໍອະໄພເນາະທຸກຄົນ ສຽງມັນອາດຈະບໍ່ຄ່ອຍອັນນັ້ນປານໃດ ເພາະວ່າສາວສີກະເປັນໄຂ້ເນາະທຸກຄົນ ເປັນໄອເປັນຫວັດເນາະ. ຕອນນີ້ກະ ຕອນນີ້ກະດີຂຶ້ນມາໜ້ອຍໜຶ່ງເນາະ ແຕ່ວ່າຍັງເປັນຫວັດນ້ຳມູກ ແລ້ວກະໄອຈາມເນາະທຸກຄົນ ແຕ່ວ່າໄຂ້ນະລົດລົງແລ້ວເນາະ. ຕອນນີ້ກະມາຫານັ່ງຢູ່ລຸ່ມ ເພາະວ່າຢູ່ພຸ້ນກະ ມັນກະຄ່ອນຂ້າງຮ້ອນເນາະ. ກະນັ້ນແຫຼະທຸກຄົນເອີຍ FC ຖາມເລື່ອງນີ້ແຫຼະ ເລື່ອງ YouTube ຈະເອົາຈັ່ງໃດຕໍ່ເນາະ ແລ້ວກະເລື່ອງ Facebook ວ່າມັນຖືກຍຶດເຄື່ອງມືຫຍັງ. ຄັນເລື່ອງ Facebook ນະ ສາວສີກະຍັງຫຼິ້ນຄືເກົ່າເນາະທຸກຄົນເນາະ YouTube ກະຍັງລົງຄລິບປົກກະຕິ ກະຝາກເປັນກຳລັງໃຈໃຫ້ແດ່ທຸກຄົນເລີຍ. ອັນນີ້ກະເ ພື່ອມັນກັບມາວ່າຊັ້ນຊະເນາະ ເພື່ອມັນກັບມາທຸກຄົນ. ຄືວ່າເປັນຈັ່ງໃດ ເພິ່ນຢູທູບກັບມາແລ້ວບໍ່ ເພິ່ນເປີດໃຫ້ແລ້ວບໍ່? ອັນນີ້ກໍຄືສາວສີບໍ່ສາມາດຕອບໃຫ້ໄດ້ເນາະທຸກຄົນ. ຕ້ອງເບິ່ງຈາກລະບົບກ່ອນວ່າມັນຈະເປັນໄປໃນທິດທາງໃດເນາະ. ແຕ່ວ່າສ່ວນໃຫຍ່ຄັນຜິດກົດຊຸມຊົນ ຫຼື ອີ່ຫຍັງແລ້ວນະ ມັນກະຢາກປິດໄປເລີຍເນາະທຸກຄົນ. ຈະເອົາກັບຄືນມາບໍ່ໄດ້ ນອກຈາກສ້າງຊ່ອງໃໝ່ເນາະ. ສ້າງຊ່ອງໃໝ່ທຸກຄົນ. ແຕ່ວ່າຄັນໄດ້ສ້າງຊ່ອງ ດຽວສາວສີກໍຈະມາແຈ້ງ FC ອີກເນາະ ວ່າຈະໃຫ້ໄປຕິດຕາມໃນຊ່ອງໃດ ດຽວກໍຈະມາບອກທຸກຄົນ. ແຕ່ວ່າ ນະຕອນນີ້ກໍຍັງເບິ່ງສະຖານະການຊ່ອງເກົ່າໄປກ່ອນ ຊ່ອງນີ້ແຫຼະເນາະທຸກຄົນ ວ່າມັນຈະເປັນຈັ່ງໃດຕໍ່ຫັ້ນນະເນາະ. ແລ້ວກະເຟສບຸກນີ້ກໍຍັງ ເຟສບຸກນີ້ເພິ່ນແຈ້ງມາແລ້ວ 1 ປີເນາະທຸກຄົນ ທີ່ວ່າເພິ່ນຈະປົດລັອກໃຫ້ເນາະ ໃນການຂຶ້ນຟີດ ໃນການເຂົ້າເຖິງແບບນັ້ນຫັ້ນນະທຸກຄົນເນາະ. ກໍຝາກໄວ້ເປັນກຳລັງໃຈໃຫ້ແດ່ທຸກຄົນເນາະ ຊ່ອງທາງເຟສບຸກກະສີສາວບ້ານສວນເນາະ. ສ່ວນອັນນີ້ກໍຄືສາວສີບ້ານສວນຢູທູບເນາະທຸກຄົນ ແບບມັນກະສະຫຼັບກັນຫັ້ນນະ ກໍຝາກໄປຕິດຕາມແດ່ເນາະ. ຊ່ວງນີ້ກໍບໍ່ໄດ້ລົງຄລິບກໍ 4 ມື້ 5 ມື້ທຸກຄົນເລີຍເນາະ ບໍ່ໄດ້ລົງຄລິບ ຄລິບເປັນຄລິບຍາວ ຄລິບຫຍັງນີ້ນະ. ສາວສີບໍ່ຄ່ອຍສະບາຍເນາະທຸກຄົນ ເປັນຫວັດເປັນໄອ ກໍເລີຍບໍ່ໄດ້ເວົ້າ ບໍ່ໄດ້ມາລົມນຳ FC ເລີຍເນາະ. ມື້ນີ້ກໍເລີຍແບບໄຄແດ່ເນາະ ແລ້ວກໍຄິດຮອດ FC ແດ່ ກໍເລີຍແບບມາຕອບຄຳຖາມຊະ FC ເພິ່ນຖາມມາຫຼາຍເນາະ ບໍ່ວ່າຄລິບກ່ອນ ໂອ້ຍ ກະຄລິບລ່າສຸດນີ້ທຸກຄົນ ທີ່ສາວສີເອົາລົງວ່າຖືກປິດກັ້ນຫຼາຍທາງເນາະ. ແຕ່ກໍບໍ່ເປັນຫຍັງທຸກຄົນ ເຮົາກໍສູ້ຕໍ່ຄືເກົ່າ ເພາະວ່າສາວສີກໍມາທຳງານທີ່ປະເທດໄທແລ້ວ. ແຕ່ວ່າຄັນຍັງຢູ່ຝັ່ງນັ້ນນະ ໂອ້ ກະຂາຍຜັກຂາຍຫຍ້າ ຂາຍນັ້ນຂາຍນີ້ໄປທຸກຄົນເລີຍ ຄັນແບບບໍ່ໄດ້ເງິນທາງອອນລາຍແລ້ວກະເນາະ. ເອົາ ສຳລັບຄລິບນີ້ກະຝາກເປັນກຳລັງໃຈໃຫ້ຄືເກົ່າເດີທຸກຄົນເນາະ. ດຽວສາວສີກະຈະຕຽມໄປທຳງານກ່ອນທຸກຄົນເນາະ ຕຽມໄປເປີດຮ້ານເນາະ. ອັນນີ້ເຮົາກະໃສ່ຊຸດຢູນິຟອມແລ້ວແຫຼະ. ເອົາ ສຳລັບຄລິບນີ້ກໍຝາກກົດໄລກົດແຊເນາະ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ສາວສີເນາະ ເຮັດຄລິບຕໍ່ໆໄປເດີ. ສຳລັບຄລິບນີ້ໄປເລີຍ ບາຍບາຍ ສະບາຍດີ.